ກາບສະບາຍດີພີ່ນ້ອງສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ກໍມາພໍ້ກັບໝໍແຄນກ້ອຍຢູ່ເຮືອນແຫຼະພີ່ນ້ອງເນາະ, ຍາມແລງໆ ພີ່ນ້ອງເອີຍເນາະ. ຊ່ວງນີ້ກໍ ໂອ້ຍ ອາກາດໜາວພີ່ນ້ອງເອີຍ, ໜາວແຮງໆເນາະ. ລະວັງສຸຂະພາບແດ່ເດີພີ່ນ້ອງເອີຍເນາະ. ຊ່ວງນີ້ກໍໄດ້ ດຽວກໍຮ້ອນ ດຽວກໍໜາວພີ່ນ້ອງເອີຍ, ມີຝົນແດ່ຈັກໜ່ອຍພີ່ນ້ອງເອີຍເນາະ. ຕັ້ງແຕ່ເລີ່ມໜາວມານີ້ກໍໄດ້ສອງມື້ເລີຍພີ່ນ້ອງເນາະ, ໜາວແຮງພີ່ນ້ອງເອີຍ. ໝໍແຄນກ້ອຍກໍພ້ອມພາລູກພາເມຍມານອນຢູ່ເຮືອນຢູ່ຊານພີ່ນ້ອງເອີຍ. ບາດນີ້ຂຶ້ນມາເໜືອພີ້ໄດ໋ບາດນີ້ພີ່ນ້ອງເນາະ. ແລ້ວກໍທາງພໍ່ຕາແມ່ຍາຍເພິ່ນກໍອະນຸຍາດໃຫ້ມານອນພີ້ພີ່ນ້ອງເອີຍເນາະ. ກໍໝໍແຄນກ້ອຍກໍຮູ້ສຶກວ່າດີອົກດີໃຈພີ່ນ້ອງເນາະ ທີ່ເພິ່ນເຂົ້າໃຈເຮົາພີ່ນ້ອງເອີຍເນາະ. ອັນນີ້ກໍລູກສາວພີ່ນ້ອງເນາະ, ກຳລັງນັ່ງຫຼິ້ນໂທລະສັບພີ່ນ້ອງເອີຍ. ລູກ ມາພີ້ນາງ ພີ້ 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 ນີ້ ກຳລັງຫຼິ້ນໂທລະສັບພີ່ນ້ອງເອີຍເນາະ. ຍ່າງຍັງບໍ່ໄດ້ພີ່ນ້ອງເນາະ, ຫາຊິຢືນຊື່ໆ ຫຼິ້ນໂທລະສັບໄປຮູ້ເບິດແລ້ວພີ່ນ້ອງເອີຍ. ໝໍແຄນກ້ອຍຊ່ວງນີ້ກໍບໍ່ໄດ້ຖ່າຍຄລິບຫຼາຍເດືອນແຫຼະພີ່ນ້ອງເອີຍເນາະ. ອັນນີ້ກໍໄດ້ມາເຮັດຕູບຢູ່ຂ້າງຫ້ອງນ້ຳແຫຼະພີ່ນ້ອງເອີຍເນາະ. ມັນບໍ່ມີງົບມີເງິນພີ່ນ້ອງເອີຍເນາະ, ກໍເລີຍເຮັດຊ່ຳນີ້ພີ່ນ້ອງເອີຍ, ພໍໄດ້ນັ່ງພັກເຊົາ ພໍໄດ້ໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍ. ອັນນີ້ກໍມີ ແຕ່ກີ້ກ່ອນກໍມີຕົ້ນໝາກຫຸ່ງເນາະ, ກໍເລີຍບັກອອກພີ່ນ້ອງເນາະ, ເພື່ອວ່າຢ້ານມັນຫຼົ່ນໃສ່ພີ່ນ້ອງເອີຍ. ແລ້ວກໍມັນສູງແຮງເນາະ, ກໍຊິເອົາກິນກໍຍາກບາດນີ້ພີ່ນ້ອງເອີຍ. ນີ້ກໍພາລູກພາເມຍມາກະສອງມື້ສາມມື້ແຫຼະພີ່ນ້ອງເນາະ, ມານອນຢູ່ບ້ານເໜືອພີ່ນ້ອງເອີຍເນາະ. ຂໍທັກທາຍສະບາຍດີສູ່ຜູ້ສູ່ຄົນເດີພີ່ນ້ອງເນາະ, ບໍ່ວ່າຈະເປັນ FC ທາງລາວ ຫຼືວ່າທາງໄທເນາະ. ຂໍທັກທາຍສະບາຍດີສູ່ຜູ້ສູ່ຄົນພີ່ນ້ອງເອີຍເນາະ, ບໍ່ວ່າຊິເປັນພາຍໃນຕ່າງປະເທດພີ່ນ້ອງເອີຍເນາະ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງໝໍແຄນກ້ອຍພີ່ນ້ອງເນາະ. ພີ່ນ້ອງ ມື້ນີ້ໝໍແຄນກ້ອຍກະໄດ້ມາເວົ້າມາຄຸຍກັບພີ່ກັບນ້ອງພີ່ນ້ອງເອີຍເນາະ, ຢູ່ເຂດໃກ້ ຫຼືວ່າແດນໄກພີ່ນ້ອງເອີຍເນາະ. ອັນນີ້ກໍໄດ້ໄປເຊໂນພີ່ນ້ອງເອີຍເນາະ, ກະມາເຊັກລົດເຊັກລາງພີ່ນ້ອງເອີຍເນາະ, ກະຊິຂີ່ໄປຂີ່ມາລອງເບິ່ງພີ່ນ້ອງເອີຍເນາະ. ພ້ອມຊິຄ້າຊິຂາຍພີ່ນ້ອງເນາະ, ເປັນຂາຍເຂົ້າຕົ້ມຂະໜົມແຫຼະພີ່ນ້ອງເອີຍເນາະ. ກະຈັກຊິໄປຮອດໃສພີ່ນ້ອງເນາະ, ທຶນກໍບໍ່ມີພີ່ນ້ອງເອີຍ, ຂາຍເຂົ້າແຫຼະເນາະ. ຮູ້ສຶກວ່າ ໝໍແຄນກ້ອຍຫາລຽບໆເບິ່ງພີ່ນ້ອງເນາະ, ຕາມບ້ານຕາມຊ່ອງເຮົານີ້ ບໍ່ມີຄົນເລີຍພີ່ນ້ອງເອີຍ. ນີ້ ຄົນບໍ່ມີຈັກດີ້ພີ່ນ້ອງເນາະ, ແຕ່ວ່າໝໍແຄນກ້ອຍໄດ້ແຫກມື້ມັນໄວ້ມື້ນີ້ນີ້ພີ່ນ້ອງເອີຍ. ອັນນີ້ກະພາລູກມາຢູ່ກະໄດ້ອ້ອມຮົ້ວເນາະ. ກະຍັງບໍ່ຈອດພີ່ນ້ອງເອີຍເນາະ, ບໍ່ມີເງິນ ເງິນບໍ່ພໍ, ຍັງເຫຼືອຂ້າງນີ້ພີ່ນ້ອງເອີຍ, ຍັງເອົາຜ້າກະຕາດຢູ່. ຂ້າງນີ້ກໍທັນໄດ້ຈອດເນາະ. ອັນນີ້ກໍເອົາສາດຂັງພີ່ນ້ອງເອີຍ, ພໍດີເຮັດ ວ່າຊິເຮັດກະເທີບອອກມາ ບັດ ໂອ້ຍ ບໍ່ມີເງິນພີ່ນ້ອງເອີຍ, ກໍເລີຍຊື້ໄມ້ມາຕອກສັງກະສີໃສ່ ພໍໄດ້ນັ່ງພັກເຊົາພີ່ນ້ອງເນາະ, ກິນເຂົ້າກິນນ້ຳ ຫຼືວ່າໜຶ້ງເຂົ້າພີ່ນ້ອງເອີຍ. ຢູ່ໃນນີ້ພີ່ນ້ອງເນາະ. ໂອ້ຍ ຍາມມື້ຄືນນີ້ບໍ່ກ້າອອກມາພີ່ນ້ອງເອີຍເນາະ, ມັນໜາວແຮງ ໜາວພີ່ນ້ອງເອີຍ. ອັນນີ້ກໍຢູ່ໃນເຮືອນພີ່ນ້ອງເນາະ, ໄດ້ຂົນສິ່ງຂົນຂອງມາແຕ່ໄຮ່ແຕ່ນາພີ່ນ້ອງເອີຍເນາະ. ອັນນີ້ກໍຕ້ອງມາ ຕ້ອງມາກາງເຕັນອີກທີໜຶ່ງພີ່ນ້ອງເອີຍ. ເມື່ອຄືນນີ້ໝໍແຄນກ້ອຍອອກມາຂ້າງນອກນີ້ພີ່ນ້ອງເນາະ ແຕ່ຢູ່ນີ້ກໍຢູ່ໃນຢູ່ພີ່ນ້ອງເນາະ ຢູ່ໃນ ແຕ່ວ່າເມື່ອຄືນມັນໜາວແຮງອີ່ຫຼີພີ່ນ້ອງເນາະ ໜາວສອງມື້ສາມມື້ນີ້ໜາວ ໜາວ ສະເພາະອອກມາຈາກເຕັນນີ້ໜາວເລີຍພີ່ນ້ອງເນາະ. ຢູ່ໃນເຮືອນນີ້ໝໍແຄນຍັງກາງເຕັນອີກພີ່ນ້ອງເນາະ ກາງເຕັນ ເພາະວ່າເຂົ້າໄປຢູ່ໃນເຕັນນີ້ກະອຸນຫະພູມ ຫຼືວ່າທຳມະດາພີ່ນ້ອງເອີຍເນາະ. ພໍອອກມາຢູ່ຂ້າງນອກນີ້ ບໍ່ຮູ້ວ່າມັນເຢັນຫຍັງພີ່ນ້ອງເອີຍ ເຢັນຂ້າງນອກນີ້ພີ່ນ້ອງເອີຍ ແຕ່ກໍບໍ່ໄດ້ອອກຂ້າງນອກເຮືອນເນາະ ຢູ່ໃນ ແຕ່ວ່າມັນເຢັນແຮງພີ່ນ້ອງເອີຍ. ພໍໄດ້ເຂົ້ານອນເຕັນແລ້ວກໍ ໂອ້ຍ ນອນສະບາຍພີ່ນ້ອງເອີຍ. ອັນນີ້ເຕັນຄືໝໍແຄນກ້ອຍຊື້ມາແຕ່ໄທເນາະ ຊື້ມາແຕ່ໄທ 300 ພີ່ນ້ອງເອີຍ. ນອນກາງຄືນນີ້ ຜ້າກໍບໍ່ຄ່ອຍໄດ້ຫົ່ມປານໃດພີ່ນ້ອງເນາະ ກໍພໍດີ ພໍດີ ພໍດີພີ່ນ້ອງເອີຍ ບໍ່ຮ້ອນບໍ່ໜາວເນາະ. ແຕ່ອອກມາຂ້າງນອກນີ້ພີ່ນ້ອງເອີຍ ໂອ້ຍ ບໍ່ຢາກເວົ້າ ປະມານທ່ຽງຄືນນີ້ພີ່ນ້ອງເອີຍ ໜາວແຮງ. ນີ້ກໍເປັນບ່ອນທຳຄົວພີ່ນ້ອງເນາະ ເຮັດກັບເຂົ້າກັບນ້ຳ ບ່ອນວາງໂຕະ ວາງອາຫານການກິນພີ່ນ້ອງເອີຍ. ໝໍແຄນກ້ອຍກໍມີແຄ່ນີ້ເນາະ ບໍ່ມີແນວວາງພີ່ນ້ອງເນາະ ມີຕຽງກະໄດ້ວາງນັ່ງຫຼິ້ນ. ນີ້ໝໍແຄນກ້ອຍຊິນອນຢູ່ພີ້ ຕັ້ງແຕ່ບໍ່ມີລູກເນາະ. ບາດນີ້ເຄື່ອງຂອງນີ້ເກັບໄວ້ນີ້ພີ່ນ້ອງເອີຍ. ໝໍແຄນກ້ອຍຄິດວ່າຈະເຮັດຄວນເນາະ ເຮັດຄວນຢູ່ນີ້ ກໍຕ້ອງໃຊ້ເງິນພີ່ນ້ອງເອີຍເນາະ ຕ້ອງຈ້າງຊ່າງເຂົາອີກ. ແຕ່ກີ້ວ່າຊິເອົາອັນທີ່ນອນອັນນີ້ອອກໄປຂ້າງນອກ ອອກໄປໃຊ້ເນາະ ແຕ່ວ່າມັນບໍ່ມີແນວເກັບເຄື່ອງຂອງນີ້ແຫຼະພີ່ນ້ອງ. ກໍບໍ່ໄດ້ມີຫຍັງດອກພີ່ນ້ອງ ເປັນສາດເປັນເສື່ອເປັນໝອນຢູ່ນີ້ແຫຼະເນາະ ຊື້ສະສົມມາຫຼາຍປີ ມັນກໍຫຼາຍພີ່ນ້ອງເອີຍ. ມີຂອງເກົ່າແດ່ ຂອງບໍ່ໄດ້ໃຊ້ ໝູ່ເອົາໃຫ້ແດ່ຫຼາຍ ຊຳປະປິພີ່ນ້ອງເອີຍ ຢູ່ໃນນີ້. ແຕ່ກໍບໍ່ເຄີຍຄົ້ນອອກມາໃຊ້ດອກ ເວລາເຄື່ອງຂາດເກົ່າມັນກໍຕ້ອງໄປຫາຊື້ ແລ້ວກໍຂອງຢູ່ໃນນີ້ກໍບໍ່ຮູ້ວ່າຫຍັງພີ່ນ້ອງເອີຍ ລືມໝົດແລ້ວເນາະ. ອັນນີ້ກໍຖັງເຂົ້າສານພີ່ນ້ອງເອີຍເນາະ ຖັງເຂົ້າສານ. ຄິດວ່າຈະເອົາໂຕະນີ້ອອກແດ່ພີ່ນ້ອງເອີຍ ເພາະວ່າໃນເຮືອນມັນຊິໄດ້ກວ້າງຂຶ້ນກວ່າເກົ່າເນາະ. ອັນນີ້ເຮືອນມັນກໍຫ້ອມພີ່ນ້ອງເອີຍ ຫ້ອມກໍຍັງໄຄຢູ່ ຍັງໄຄກວ່າເຊົ່າຫ້ອງຢູ່ເດ້ພີ່ນ້ອງເອີຍ ວ່າຫ້ອມກັນເນາະ. ຫ້ອງນີ້ມັນຫ້ອມກວ່ານີ້ພີ່ນ້ອງເນາະ ອັນນີ້ມັນເຮືອນພີ່ນ້ອງເນາະ. ກໍຖືວ່າຄັນເຊົ່າຢູ່ນີ້ກໍຖືວ່າດີສ່ຳນີ້ພີ່ນ້ອງເອີຍ. ບາດນີ້ມາຫຍອກລູກກ່ອນພີ່ນ້ອງເອີຍ. ຈະ ຈະລູກ ຈະ ຈະ ກິບເອີຍ ໃສ່ລູກ ພີ້ ໃສ່ ຂໍສະບາຍເພິ່ນເດີລູກ. ສະບາຍດີ ສະບາຍດີ. ເມຍກໍເອົາແຕ່ລູກພີ່ນ້ອງເອີຍ. ປີນີ້ລາວກໍບໍ່ໄດ້ກ່ຽວຮອດເຂົ້າພີ່ນ້ອງເອີຍເນາະ ເອົາແຕ່ລູກ. ມັນດື້ພີ່ນ້ອງເອີຍ ຄົນກຳລັງດື້ເນາະ. ອ່ະ ມາຮອດນີ້ກໍຂໍຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍເນາະ. ຊິໄດ້ພາລູກເຕົ້າເຂົ້າໄປຢູ່ໄປນອນແລ້ວບາດນີ້ພີ່ນ້ອງເອີຍ. ຊ່ວງນີ້ກໍອາກາດລົມໜາວໆ ພີ່ນ້ອງເອີຍເນາະ ໜາວແຮງຊ່ວງນີ້. ອ່ະ ມາຮອດນີ້ກໍຂໍຄຳວ່າສະບາຍດີ.